ເທດສະການດອກງິ້ວບານ ເປັນບຸນປ່າໃຫຍ່ຂອງຊາວແຂວງບໍ່ແກ້ວ. ດອນຊາວແຫ່ງນີ້ມີເນື້ອທີ່ປະມານ 40 ເຮັກຕາ, ເຕັມໄປດ້ວຍຕົ້ນງິ້ວປ່າຢັງຢາຍກັນຢູ່ຢ່າງດົກໜາ ແລະ ສວຍສົດງົດງາມ. ເມື່ອຮອດລະດູໜາວ, ດອກງິ້ວຈະເລີ່ມເບັ່ງບານ ແລະ ແດງໄປທົ່ວດອນຊາວ. ອຳນາດການປົກຄອງເມືອງຕົ້ນເຜິ້ງ ໄດ້ຈັດສັນສະຖານທີ່ດັ່ງກ່າວໃຫ້ກາຍເປັນສະຖານທີ່ທ່ອງທ່ຽວທີ່ສວຍສົດງົດງາມທາງທຳມະຊາດ ເພື່ອດຶງດູດນັກທ່ອງທ່ຽວເຂົ້າມາທ່ຽວຊົມນັບມື້ໃຫ້ຫຼາຍຂຶ້ນ, ໂດຍໄດ້ລິເລີ່ມຈັດງານດອກງິ້ວບານຄັ້ງທີ 1 ໃນປີ 2000 ເປັນຕົ້ນມາ ແລະ ມີຜົນສຳເລັດໃນການຈັດງານແລ້ວ 22 ຄັ້ງ. ນັບແຕ່ນັ້ນມາ, ຮອດຍາມດອກງິ້ວເບັ່ງບານໃນລະຫວ່າງທ້າຍເດືອນມັງກອນຫາເດືອນກຸມພາຂອງທຸກໆປີ ຈຶ່ງໄດ້ມີການຈັດງານດອກງິ້ວບານຂຶ້ນ. ທັງນີ້ກໍເພື່ອເປັນການອະນຸລັກຮັກສາ ແລະ ສົ່ງເສີມວຽກງານດ້ານສິລະປະວັດທະນະທຳ, ການນຸ່ງຖື, ວິຖີການດຳລົງຊີວິດ ກໍຄືຮີດຄອງປະເພນີອັນດີງາມຂອງປະຊາຊົນບັນດາເຜົ່າພາຍໃນແຂວງບໍ່ແກ້ວ ໃຫ້ມີຄວາມຍືນຍົງ, ຄຽງຄູ່ກັບການພັດທະນາທາງດ້ານເສດຖະກິດ, ທັງເປັນການເຊື່ອມໂຍງເຂົ້າກັບວັດທະນະທຳ, ອະລິຍະທຳອັນດີງາມຂອງຊາດ ແລະ ສາກົນ, ເພື່ອເຮັດໃຫ້ນັກທ່ອງທ່ຽວ, ຜູ້ຄົນທີ່ໄດ້ມາທ່ຽວຊົມ ແລະ ສຳຜັດກັບຄວາມສວຍສົດງົດງາມທີ່ເປັນເອກະລັກພິເສດຂອງຕົ້ນງິ້ວ ກໍຄືດອກງິ້ວໃນໄລຍະທີ່ພວມເບັ່ງບານ, ເຕັມໄປດ້ວຍມົນສະເໜ່ ແລະ ຄຸນຄ່າທາງຊັບພະຍາກອນທຳມະຊາດອັນອຸດົມສົມບູນ. ຊາວລາວເຮົາໄດ້ມີຄວາມເຊື່ອຖືວ່າ ດອກງິ້ວທີ່ເບັ່ງບານສະແດງເຖິງຄວາມອຸດົມຮັ່ງມີ, ຄວາມອົງອາດກ້າຫານ ແລະ ຄວາມສະຫງ່າງາມ, ທັງເປັນການຊຸກຍູ້ສົ່ງເສີມ ແລະ ພັດທະນາວຽກງານການທ່ອງທ່ຽວທາງທຳມະຊາດ, ປະຫວັດສາດ, ວັດທະນະທຳ, ຮີດຄອງປະເພນີ, ວິຖີຊີວິດຂອງຊາວແຂວງບໍ່ແກ້ວ ແບບມີສ່ວນຮ່ວມຂອງຊຸມຊົນ, ຕິດພັນກັບການສົ່ງເສີມການຜະລິດ, ການຄ້າ ແລະ ການບໍລິການ ໃຫ້ມີການຂະຫຍາຍຕົວ, ປະກອບສ່ວນເຮັດໃຫ້ເສດຖະກິດຂອງແຂວງ ແລະ ຂອງຊາດມີບາດກ້າວຂະຫຍາຍຕົວໃໝ່, ທັງເປັນການສ້າງລາຍຮັບ ແລະ ແກ້ໄຂຊີວິດການເປັນຢູ່ຂອງປະຊາຊົນບັນດາເຜົ່ານັບມື້ດີຂຶ້ນ. ປັດຈຸບັນ, ແຂວງບໍ່ແກ້ວກໍຄືເຂດເສດຖະກິດພິເສດສາມຫຼ່ຽມຄຳ ໄດ້ສຸມໃສ່ກະກຽມເພື່ອໃຫ້ມີຄວາມພ້ອມທຸກເງື່ອນໄຂ ໃນການຕ້ອນຮັບແຂກທຸກສາລະທິດທີ່ຈະເຂົ້າມາຮ່ວມ ແລະ ທ່ຽວຊົມງານດອກງິ້ວບານຄັ້ງທີ 23 ເຊິ່ງຈະໄດ້ຈັດຂຶ້ນຢ່າງເປັນທາງການໃນລະຫວ່າງວັນທີ 30 ແລະ 31 ມັງກອນ 2026 ນີ້ ທີ່ເຂດເສດຖະກິດພິເສດສາມຫຼ່ຽມຄຳ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ. ພາຍໃນງານມີກິດຈະກຳທີ່ຫຼາກຫຼາຍ ເປັນຕົ້ນແມ່ນ ງານປະກວດນາງສາວດອກງິ້ວບານ, ການສະແດງສິລະປະວັນນະຄະດີ ແລະ ກິດຈະກຳອື່ນໆ, ທັງເປັນການຊຸກຍູ້ສົ່ງເສີມວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາວລາວ ກໍຄືຊາວແຂວງບໍ່ແກ້ວ, ເພື່ອເຜີຍແຜ່ວັດທະນະທຳ ແລະ ສະຖານທີ່ທ່ອງທ່ຽວອັນສວຍສົດງົດງາມ, ທັງເປັນທີ່ເອກອ້າງທະນົງໃຈໃຫ້ຊາວໂລກໄດ້ຮັບຮູ້. ສະນັ້ນ, ຂໍເຊີນຊວນບັນດາທ່ານແຂກການນຳ, ພະນັກງານ, ປະຊາຊົນບັນດາເຜົ່າ ແລະ ນັກທ່ອງທ່ຽວທັງຢູ່ໃກ້ ແລະ ໄກ, ພາຍໃນ ແລະ ຕ່າງປະເທດ ເຂົ້າມາຮ່ວມມ່ວນຊື່ນ ແລະ ສຳຜັດກັບຄວາມງົດງາມຂອງດອກງິ້ວປ່າ ແລະ ເຂົ້າມາຮ່ວມກິດຈະກຳອື່ນໆ, ເຊິ່ງປີໜຶ່ງມີພຽງຄັ້ງດຽວທີ່ພວກເຮົາຈະໄດ້ພ້ອມກັນສຳຜັດບັນຍາກາດພາຍໃນງານໄປພ້ອມໆກັນ.